ຫຼືທອງ ສິ່ງຂອງການແອ້ວຫ້ອຍ ໃຫ້ແກ່ຕາພາມເຖົ້າ ເປັນລາງວັນຄ່າສິນໄທ ໃຫ້ສູ່ສຸກຈົນວ່າກ້ຽງໝົດຖ້ວນຄູ່ສູ່ແນວ ພໍແຕ່ໄພລ້ານແລ້ວ ຊິລ້ຽງທ່ານພາມມະນຸດ ໂພຊະນາອາຫານ ຜູ້ສູ່ແນວຊິຫາໃຫ້ ຕຽມໂຕເດີ ຄວາມຕອບແທນນັ້ນ ໃຫ້ວ່າພໍ່ຄົວຫຼວງທັງຫຼາຍໄດ້ຕົກແຕ່ງ ແຕ່ງໄວ້ດ້ວຍດີສັບພະສັດ ປິ່ງຈີ ໝົກງອກໝີ່ ແລະແກງປາ ທັງຕົ້ມຍຳ ແລະປາມັງກົງມາມ່າ ກົງຍຳໃສ່ເຂົ້າເປືອກ ກົງຍຳ ແລະຍຳປີ ອັນເປັນເຄື່ອງຈີ ແລະເຄື່ອງຈ້ຳໝີ່ ທັງນ້ຳແຈ່ວໃສ່ຊີ້ນຕົ້ມເສັ້ນ ແກງສົ້ມໃສ່ເຂົ້າເປືອກ ໝາກເຂືອກັບປາແດກ ໝາກແບບກັບນ້ຳປາ ພາມເຖົ້າໝາກພາລູກ ມັນກໍຫຼຽວຫຼັງເຫັນທຸກພາກ ງວກໜ້າເຫັນທຸກຝ່າຍ ພາມເຫັນຂອງກິນຫຼາຍ ມັນກໍຮວກ ເຫັນຂອງກິນຫຼາຍ ວ່າດີໃຈແລ້ວເນາະ ວ່າຫິວມາເດ້ ຊ້ຳຊິມາຜ່ານດົງຜ່ານປ່າກໍຫິວແລ້ວເນາະ ເຫັນຂອງກິນຫຼາຍແລ້ວກໍຫົວແລ້ວວ່າ ມັນກໍຫົວຍິຍົມຍິຍຳ ຄວາມຢາກນ້ຳລາຍເຫືອຍ ເຖົ້າທີ່ເປື່ອຍສັກຢວບ ເຖົ້າຮີບລວບຂົວມາກິນ ປາກຕຳດິນເຕັມປາກ ຊີ້ນປາໝາກເຫຼືອຫຼາຍ ພາມເຖົ້າໝາກພາໂລ ມັນກໍເກັບຂາໝູໃສ່ລີໄລ້ ເກັບຂາໄກ່ໃສ່ລີລັນ ລີລັນຂາໝູມັນ ພາມແຫ້ງຂ້ຽວ ປາກພາມບ້ຽວກຸມຫູ ຂີ້ມູກຍ້ອຍຈົນລືມເຊັດຂີ້ຕາ ເຖົ້າຂີ້ເຕົ້າເໝັນຂີ້ແຮ່ປານນ້ຳເນົ່າຜີຕາຍ ໄປອາບນ້ຳແຕ່ເຊົ້າ ມັນເນົ່າເໝັນຂີ້ເຕົ້າແລ້ວ ມັນກໍໄວມາວ່າມາກິນໝົດສອງຂັນ ກິນໝາກກະທັນໝົດສອງສາມກະຕະກອງ ກິນໝາກຂາມກໍໝົດສາມກະເຊີງ ບໍ່ພໍແຕ່ເທົ່ານັ້ນ ມັນກໍກິນໝາກພ້າວເອົາໝົດເຈັດແຊງ ກິນແກງໝົດເຈັດໝໍ້ ໝໍ້ລະສີ່ຫູ ມັນກໍຖູເຄື່ອງຄາວມາໃສ່ກໍໝົດ ມັນຈຶ່ງເອົາເຄື່ອງຫວານມາສົດກໍຖ້ວນແລ້ວແລ ແລ້ວແລບວນປາກຫາຍໃຈ ມືເບື້ອງຂວາສັກຂັນໝາກມາຂ້ຽວ ມືເບື້ອງຊ້າຍເອົາໜຽວໝ້ຽງມາອຸ້ມ ມັນຈຶ່ງເຮັດລີລາດລີເລືອ ຂຶ້ນນັ່ງເໜືອບັນທົມ ມານອນເທິງເທົ້າຊາຍ ພໍແຕ່ນັ້ນເທົ້າເຖິງເທົ້າກໍຍ້າຍທ້ອງໄປມາທາງໃດກໍບໍ່ໄດ້ ອັນຕ້ອງເຝົ້າໄຂ້ ໄຂ້ຄຸງຄາງ ກິນຫຼາຍທ້ອງກໍໄຂ້ແລ້ວເນາະ ເຮົາກໍເຮເຮຫົນຫວຍຢູ່ເທິງກາງປາສາດໃຈ ອັນໃຈເຖົ້າຈັກຂາດ ຈຶ່ງເກືອບຢູ່ລີເລືອລີເລືອ ມືເບື້ອງຊ້າຍເຊັດນ້ຳຕາ ມືເບື້ອງຂວາລູບທ້ອງນ້ອຍ ຮ້ອງໄຫ້ວ່າ ໂອ້ຍ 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 ເໝືອນດັ່ງກູນີ້ເປັນພະຍາດຮ້າຍ ປ່ວຍຕັ້ງເຫິງຕັ້ງນານນັ້ນແລນາ. ຕໍ່ແຕ່ນັ້ນບັນພະຍາບໍລົມມະສີຊົນໄຊ ຈຶ່ງເຫັນພາມາເຖົ້າໜ້າປ່ຽນສີ ພະອົງຈຶ່ງສັ່ງວ່າ ດູລາອາມາດທັງຫຼາຍ ສ ສູທັງຫຼາຍຈົ່ງໄປຫາໝໍຢາມາຮັກສາພາມເນີ ຈັ່ງວ່າໝໍຢາຫຼວງກໍຈົ່ງມາພໍຮ້ອຍ ອັນວ່າໝໍຢານ້ອຍກໍຈົ່ງມາພໍພັນ ຕໍ່ແຕ່ນັ້ນເຂົາທັງຫຼາຍ ຫາຢາອັນໃດກໍບໍ່ທັນ ເຂົາຈຶ່ງໄປໄດ້ຮາກໄມ້ຂໍລໍຄາຂໍ້ມືມາຝົນໃຫ້ທອງຄຳແດ່ ທອງຄຳກໍບໍ່ແວ່ ເຂົາຈຶ່ງເອົາຫາດໝາກແປບມາຝົນໃສ່ໃຫ້ທອງຄຳສຸກ ທອງຄຳກໍບໍ່ສຸກ ເຂົາຈຶ່ງເອົາຢາປະຈຸມາໃຫ້ພາມກິນ ວ່າໃຫ້ທອງຄຳລົງ ທອງຄຳກໍບໍ່ລົງ ເຂົາຈຶ່ງເອົາຢາຜົງມາໃຫ້ພາມກິນ ວ່າໃຫ້ທອງຄຳດີ ທອງຄຳກໍບໍ່ດີ ເຂົາຈຶ່ງເອົາຮາກຜັກຊີມາແຊ່ນ້ຳໃຫ້ພາມກິນ ວ່າໃຫ້ທອງຄຳຫາຍ ທອງຄຳກໍບໍ່ຫາຍ ໜ້ອຍບໍ່ພໍຫຍິບພໍຍາມ ໃສ່ພາມກໍແຕກປີ ປີພາມກໍແຕກເກາະ ກະເພາະພາມກໍແຕກກອງ ທອງພາມກໍແຕກໂປ້ ແຕກແຮງເນາະ ໂອ້ຍ ກໍແຕກແຮງກະດອກ ມີຜູ້ຕື່ນຢູ່ບໍ່?